ກາບສະຫວັດດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນຈ້າ ກັບມາຊ່ອງສາວພິມພາເພີນຄົນເກົ່າຄົນເດີມພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ພາພີ່ພານ້ອງມາເບິ່ງບັນຍາກາດທາງລາວພີ່ນ້ອງ. ເພິ່ນກ່ຽວເຂົ້າແລ້ວພີ່ນ້ອງ ເຂົ້າງາມໆ ພີ່ນ້ອງ ເຂົ້ານາຂ້ອຍເອງພີ່ນ້ອງ ນາໜ້ອຍໆ ພີ່ນ້ອງ 2-3 ໄຮ່ພີ່ນ້ອງ ແຕ່ວ່າພູມໃຈຂະໜາດເຮັດເຂົ້າ ປີນີ້ເຂົ້າງາມພີ່ນ້ອງ. ເບິ່ງຄົນມາກ່ຽວເຂົ້າພີ່ນ້ອງ ຂ້ອຍອອນຊອນຫຼາຍພຸ້ນນະ ເຕັມໄຮ່ນາຢູ່ພີ່ນ້ອງ. ພຸ້ນລະນາ ພຸ້ນລະນາ ມັນກໍກ່ຽວແລ້ວຕົວະພີ່ນ້ອງ ເປັນຈັ່ງຊີ້. ໂອ້ຍ ຢາກໄດ້ມາກ່ຽວຢູ່ໄທນຳເດ້ພີ່ນ້ອງ ທີມງານນີ້ໂພດພຸ້ນນະ. ພຸ້ນ ມີຮອດອີ່ພໍ່ໃໝ່ພຸ້ນເດ້ພີ່ນ້ອງເອີຍ ພຸ້ນນະ ພຸ້ນ. ໂອ້ຍ ຜູ້ເຕັ້ນໃສ່ກ້ອງກໍມີ ເອົາ ເອົາ ລົງໄປພີ່ນ້ອງ ໃຫ້ມັນມ່ວນໝູ່ເຈົ້ານີ້ ເອົາ ເຕັ້ນ. ມີໃຜເຫັນດອກ ເຕັ້ນຢູ່ທົ່ງນາ ຄົນໜ້ອຍໆໜຶ່ງດອກພຸ້ນ ບໍ່ພໍ 10 ຄົນດອກພຸ້ນນະ. ກ່ຽວເຂົ້າຊ່ວຍກັນພີ່ນ້ອງເອີຍ ນ້ອງສາວຂ້ອຍ ພຸ້ນລະນາ ພຸ້ນລະນາພຸ້ນ ແມ່ຂ້ອຍກໍກ່ຽວ. ມື້ເພິ່ນມີຮອດຜູ້ບ່າວມາກ່ຽວຊ່ອຍພີ່ນ້ອງ ຢ່າເວົ້າແຮງເດີ ລາວຊິໄດ້ຍິນພີ່ນ້ອງ. ຜູ້ບ່າວແມ່ພີ່ນ້ອງ ພຸ້ນ ໄດ້ອີ່ໂພະໃໝ່ມາກ່ຽວເຂົ້າພຸ້ນພີ່ນ້ອງເອີຍ ອອນຊອນຫຼາຍພຸ້ນພີ່ນ້ອງ. ເອົ້າ ເຮົາກໍບໍ່ຂັດຂວາງຄວາມສຸກຂອງເພິ່ນດອກເນາະພີ່ນ້ອງ ຄັນແມ່ນເພິ່ນຮັກມັກກັນ ຢູ່ນຳກັນບໍ່ຕີບໍ່ຂ້າກັນ ກໍຢາກໄດ້ກໍເອົາໂລດ ເຮົາບໍ່ໄດ້ຕິຫຍັງດອກ. ມີຜູ້ມາດູແລແມ່ຊ່ອຍກໍດີຄືກັນພີ່ນ້ອງ.